ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງຄຳເກີດສະໄໝທີ 8 ໄດ້ຈັດຂຶ້ນໃນວັນທີ 27 ມິຖຸນາທີ່ຜ່ານມານີ້ ທີ່ວັດປ່າທຳມະວາດແສນອຸດົມ ໂດຍການເປັນປະທານຂອງພະອາຈານ ພັນມະຫາວິທະຍາໄລ ປະທານອົງການພຸດທະສາສະໜາສຳພັນເມືອງ, ໃຫ້ກຽດເຂົ້າຮ່ວມມີຍາທ່ານ ວ່າງ ພົມມະວົງ ຄະນະກຳມະການສູນກາງອົງການພຸດທະສາສະໜາ, ຮອງປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ, ທ່ານ ຜາສຸກ ຈຸມມາລະວົງ ຮອງເຈົ້າເມືອງຄຳເກີດ ຕາງໜ້າປະທານແນວລາວສ້າງຊາດແຂວງ, ພະສົງແນວລາວສ້າງຊາດທົ່ວເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ພະອາຈານ ພັນມະຫາວິທະຍາໄລ ປະທານອົງການພຸດທະສາສະໜາສຳພັນລາວເມືອງ ໄດ້ຂຶ້ນຜ່ານຮ່າງບົດລາຍງານການເຄື່ອນໄຫວອົງການພຸດທະສາສະໜາສຳພັນລາວເມືອງ 5 ປີ 2020 ຫາ 2025 ຕໍ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງການພຸດທະສາສະໜາສຳພັນລາວວ່າ ວຽກງານເຕົ້າໂຮມຄວາມສາມັກຄີຂອງພະສົງສາມະເນນພາຍໃນເມືອງ, ອົງການພຸດທະສາສະໜາສຳພັນລາວຂັ້ນຕ່າງໆພາຍໃນເມືອງ ເປັນອົງການທີ່ສຳຄັນໃນການບໍລິຫານງານຄຸ້ມຄອງໜ້າທີ່ວຽກງານຂອງຄະນະສົງລາວ, ເຊິ່ງມີພາລະບົດບາດ ແລະ ເປັນໜ້າທີ່ໃນການເຕົ້າໂຮມຄວາມສາມັກຄີຂອງພະສົງສາມະເນນ, ສາສະນິກະຊົນ ແລະ ອອກຕົນຍາດໂຍມລາວບັນດາເຜົ່າ. ຄະນະອົງການພຸດທະສາສະໜາສຳພັນລາວທຸກຂັ້ນພາຍໃນເມືອງໄດ້ເອົາໃຈໃສ່ເທດສະໜາສັ່ງສອນໃຫ້ພະສົງສາມະເນນຕາງໜ້າໃນພະທຳວິໄນຢ່າງເຄັ່ງຄັດ ແລະ ລະບຽບກົດໝາຍຂອງບ້ານເມືອງ. ກ່ອນອື່ນແມ່ນແນໃສ່ເພື່ອເຮັດໃຫ້ພະສົງສາມະເນນມີລະບຽບວິໄນ, ມີຈິດໃຈຍຶດໝັ້ນໃນສິນທຳໃນການດຳລົງຊີວິດ, ສ້າງຄວາມສາມັກຄີລະຫວ່າງສາສະນິກະຊົນຕ່າງສາສະໜາ ໃຫ້ມີຄວາມສາມັກຄີຮັກແພງເຊິ່ງກັນແລະກັນ. ສະຖິຕິພະສົງສາມະເນນໃນໄລຍະ 5 ປີຜ່ານມາມີ ປີ 2020 ມີພະສົງ 57 ອົງ, ສາມະເນນ 122 ອົງ, ປີ 2021 ມີພະສົງ 60 ອົງ, ສາມະເນນ 125 ອົງ, ປີ 2022 ມີພະສົງ 54 ອົງ, ສາມະເນນ 115 ອົງ, ປີ 2023 ມີພະສົງ 52 ອົງ, ສາມະເນນ 109 ອົງ, ປີ 2024 ມີພະສົງ 61 ອົງ, ສາມະເນນ 131 ອົງ. ໄດ້ກຳນົດເອົາວັນສິນ ແລະ ວັນບຸນປະເພນີຕ່າງໆ ເປັນໂອກາດເຜີຍແຜ່ຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ກໍຄືສິນຫ້າ ສິນແປດ ໃຫ້ອອກຕົນຍາດໂຍມພາຍໃນຂອບເຂດເມືອງຢ່າງຕໍ່ເນື່ອງ ເພື່ອປູກຈິດສຳນຶກໃຫ້ແກ່ພຸດທະສາສະນິກະຊົນ ມີຄວາມກະຕັນຍູກະຕະເວທີຕໍ່ບຸບພະກາລີ, ເຄົາລົບຕໍ່ຜູ້ອາວຸໂສ ແລະ ສັ່ງສອນອອກຕົນຍາດໂຍມໃຫ້ໄດ້ຮັບຮູ້ເຖິງບາບບຸນຄຸນໂທດ, ການກະທຳສິ່ງທີ່ບໍ່ດີ, ຜິດຕໍ່ຮີດຄອງປະເພນີ ແລະ ລະບຽບກົດໝາຍຂອງບ້ານເມືອງ. ນອກຈາກນີ້ຍັງໄດ້ມີການຈັດໂຄງການບັນພະຊາບວດສາມະເນນ ເພື່ອຝຶກອົບຮົມສິນລະທຳໜຶ່ງຄັ້ງຂອງກຳມາທິການສຶກສາສົງແຂວງບໍລິຄຳໄຊ ຮ່ວມກັບຄະນະອົງການພຸດທະສາສະໜາສຳພັນລາວເມືອງຄຳເກີດ ໃນປີ 2024 ມີຈຳນວນຄົນທີ່ເຂົ້າມາບວດໃນໂຄງການບວດເປັນສາມະເນນ 120 ອົງ, ເຍົາວະຊົນທີ່ບວດຂາວມີຈຳນວນ 40 ຄົນ, ມີຈຳນວນຜູ້ເຂົ້າຮ່ວມໃນໂຄງການທັງໝົດ 160 ອົງ. ຫຼັງຈາກນັ້ນ, ຄະນະອົງການພຸດທະສາສະໜາສຳພັນລາວຊຸດເກົ່າໄດ້ຂຶ້ນອຳລາໜ້າທີ່. ພ້ອມກັນນັ້ນ, ພະອາຈານ ແສງເພັດ ໄຊສົມພູ ອຳນວຍການໂຮງຮຽນສົງປາກຊັນ ໄດ້ຂຶ້ນຜ່ານມາດຖານເງື່ອນໄຂຜູ້ເຂົ້າເປັນຄະນະອົງການພຸດທະສາສະໜາສຳພັນລາວເມືອງ. ຫຼັງຈາກນັ້ນ, ຍາທ່ານ ສົມພູ ມັດທະວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ຫົວໜ້າກຳມາທິການສຶກສາສົງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງແຕ່ງຕັ້ງຄະນະອົງການພຸດທະສາສະໜາສຳພັນລາວເມືອງຊຸດໃໝ່ ຄື ໄດ້ແຕ່ງຕັ້ງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງຄຳເກີດ ຊຸດທີ 8 ຈຳນວນ 19 ອົງ, ແຕ່ງຕັ້ງຄະນະທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງຈຳນວນສອງອົງ, ແຕ່ງຕັ້ງຮັບຮອງເອົາປະທານ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ ເຊິ່ງມີລາຍຊື່ດັ່ງນີ້. ໜຶ່ງ ພະອາຈານ ພັນມະຫາວິທະຍາໄລ ເປັນປະທານອົງການພຸດທະສາສະໜາສຳພັນລາວເມືອງ. ສອງ ພະອາຈານ ວິນ ທິບພະຈອນ ເປັນຮອງປະທານ. ສາມ ພະອາຈານ ພອນຄຳ ຄຸນທະວົງ ເປັນຮອງປະທານ.